ມືອງສອງຄອນໄດ້ມີການປະກາດຮັບຮອງເອົາສະຫະພັນແມ່ຍິງເມືອງເປັນສະຫະພັນແມ່ຍິງເມືອງສາມດີ. ເມືອງສອງຄອນ ແຂວງສະຫວັນນະເຂດ ໄດ້ຈັດພິທີປະກາດຮັບຮອງເອົາສະຫະພັນແມ່ຍິງເມືອງສອງຄອນເປັນສະຫະພັນແມ່ຍິງສາມດີຢ່າງເປັນທາງການ ໃນວັນທີ 19 ມິຖຸນາ ປີ 2015 ໂດຍການເຂົ້າຮ່ວມຂອງທ່ານ ນັນ ສິດສານຸພາບ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງສອງຄອນ, ທ່ານນາງ ຄຳເພັງ ວິໄລທອງ ຮອງປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານນາງ ບຸນຄຳ ວົງດາລາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ທັງເປັນປະທານສະຫະພັນແມ່ຍິງເມືອງສອງຄອນ ໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງທົ່ວເມືອງມີ 95 ບ້ານ, ແບ່ງອອກເປັນ 12 ກຸ່ມບ້ານ, ມີ 16,973 ຫຼັງຄາເຮືອນ, ມີ 17,910 ຄອບຄົວ, ມີພົນລະເມືອງທັງໝົດ 95,678 ຄົນ, ປະກອບດ້ວຍສາມເຜົ່າຄື ເຜົ່າລາວ, ເຜົ່າຜູ້ໄທ ແລະ ເຜົ່າກະຕ່າງ. ຜ່ານມາຄະນະສະຫະພັນແມ່ຍິງແຕ່ລະຂັ້ນ ນັບແຕ່ຂັ້ນເມືອງລົງຮອດຂັ້ນຮາກຖານບ້ານ ແລະ ໜ່ວຍ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມເອກະສານເນື້ອໃນຂໍ້ແຂ່ງຂັນສາມດີຢ່າງເປັນຂະບວນກວ້າງຂວາງ, ເຮັດໃຫ້ສະມາຊິກເອື້ອຍນ້ອງແມ່ຍິງ ແລະ ຄອບຄົວຈຳນວນຫຼາຍ ໄດ້ສ້າງຕົນເອງໃຫ້ກາຍເປັນພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີມີຄວາມຜາສຸກ ຕາມເນື້ອໃນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວວາງອອກ, ໂດຍຕິດພັນກັບຂະບວນການສາມສ້າງຂອງກົມການເມືອງສູນກາງພັກ ວ່າດ້ວຍການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ. ຜ່ານການຈັດຕັ້ງປະຕິບັດ ສາມາດສະຫຼຸບຕີລາຄາ ແລະ ຮັບຮອງເອົາສະຫະພັນແມ່ຍິງເມືອງ ເປັນສະຫະພັນແມ່ຍິງທີ່ລວມມີສາມດີ 81 ບ້ານ, ສະມາຊິກສະຫະພັນແມ່ຍິງໃນທົ່ວເມືອງ 15,723 ຄົນ, ໃນນັ້ນມີຜູ້ເຂົ້າຮ່ວມແຂ່ງຂັນ 14,245 ຄົນ, ເທົ່າກັບ 90.59 ສ່ວນຮ້ອຍຂອງສະມາຊິກສະຫະພັນແມ່ຍິງທັງໝົດ. ສະມາຊິກສະຫະພັນແມ່ຍິງຂັ້ນບ້ານມີ 15,209 ຄົນ ຂອງຈຳນວນຜູ້ເຂົ້າຮ່ວມແຂ່ງຂັນ 13,809 ຄົນ, ເທົ່າກັບ 90.79 ສ່ວນຮ້ອຍຂອງສະມາຊິກສະຫະພັນແມ່ຍິງຂັ້ນບ້ານ. ສະມາຊິກສະຫະພັນແມ່ຍິງທີ່ເປັນພະນັກງານມີ 531 ຄົນ, ມີຜູ້ເຂົ້າຮ່ວມແຂ່ງຂັນມີ 454 ຄົນ, ເທົ່າກັບ 85.49 ສ່ວນຮ້ອຍຂອງສະມາຊິກສະຫະພັນແມ່ຍິງທີ່ເປັນພະນັກງານ. ສະນັ້ນ, ຜ່ານການເອົາໃຈໃສ່ເນື້ອໃນຂໍ້ແຂ່ງຂັນສາມດີ ເຮັດໃຫ້ຫຼາຍຄອບຄົວກາຍເປັນຄອບຄົວຕົວແບບດ້ານຕ່າງໆ ເຊັ່ນ ຄອບຄົວແບບຢ່າງປ້ອງກັນຄວາມສະຫງົບດີ ມີ 3,055 ຄອບຄົວ, ບ້ານປອດຄະດີ ມີ 54 ບ້ານ, ໄດ້ຮັບການຢັ້ງຢືນເປັນຄອບຄົວປອດຄະດີ ມີຈຳນວນ 11,175 ຄອບຄົວ, ບ້ານວັດທະນະທຳມີ 47 ບ້ານ, ມີຄອບຄົວວັດທະນະທຳ 7,433 ຄອບຄົວ, ບ້ານແບບຢ່າງສາທາລະນະສຸກມີ 46 ບ້ານ ແລະ ຄອບຄົວດີມີຄວາມຜາສຸກມີ 11,856 ຄອບຄົວ, ກວມເອົາ 83.22 ສ່ວນຮ້ອຍຂອງສະມາຊິກສະຫະພັນແມ່ຍິງທີ່ເຂົ້າຮ່ວມແຂ່ງຂັນທັງໝົດ 14,245 ຄົນ ແລະ ສາມາດຄັດເລືອກບຸກຄົນສາມດີປະເພດໜຶ່ງ ມີ 11,856 ຄົນ, ກວມເອົາ 83.22 ສ່ວນຮ້ອຍຂອງຜູ້ເຂົ້າຮ່ວມທັງໝົດ 14,245 ຄົນ. ສະມາຊິກສະຫະພັນແມ່ຍິງສາມດີປະເພດສອງ ມີ 2,389 ຄົນ, ກວມເອົາ 16.77 ສ່ວນຮ້ອຍຂອງຜູ້ເຂົ້າຮ່ວມແຂ່ງຂັນທັງໝົດ 14,245 ຄົນ, ຄອບຄົວຕົວແບບມີ 784 ຄອບຄົວ. ໃນຕອນທ້າຍຂອງກອງປະຊຸມ, ທ່ານ ນັນ ສິດສານຸພາບ ເລຂາພັກເມືອງ ເຈົ້າເມືອງເມືອງສອງຄອນ ແລະ ທ່ານນາງ ຄຳເພັງ ວິໄລທອງ ຮອງປະທານສະຫະພັນແມ່ຍິງແຂວງ ກໍໄດ້ໃຫ້ກຽດເປີດປ້າຍເມືອງສອງຄອນ ເປັນສະຫະພັນແມ່ຍິງເມືອງສາມດີ ພ້ອມທັງລັ່ນຄ້ອງ 9 ບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີໃນຄັ້ງນີ້ອີກດ້ວຍ.